ວັດສາດລາວຢູ່ໃນຄວາມມືດມົນ. ພະລາຊະປະຫວັດຫຍໍ້ຂອງພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງສົມເດັດພະເສດຖາສຸລິຍະວົງສາ, ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ສົມເດັດອົງພະລາຊະສຸດທ້າຍ ປະສູດໃນວັນທີ 13 ເດືອນພຶສຈິກາ ປີ 1907 ກົງກັບປີແບ້, ປະສູດທີ່ສຳນັກພະລາຊະວັງຫຼວງພະບາງ. ພາກທີ 1 ການສຶກສາຕອນຍັງພະເຍົາ. ຕອນພະອົງຍັງພະເຍົາ ໄດ້ຮັບການສຶກສາພາສາລາວທີ່ນະຄອນຫຼວງພະບາງ. ຕອນອາຍຸໄດ້ 10 ຂວບ ພະລາຊະບິດາໄດ້ສົ່ງໄປສຶກສາທີ່ຝຣັ່ງເສດ. ໃນປີ 1933 ໄດ້ເຂົ້າສຶກສາທີ່ລີເຊເດມົງເປເອີ ໄດ້ຮັບປະລິນຍາເອກໃນວິຊາຝ່າຍກົດໝາຍ, ລັດຖະສາດ, ນິຕິສາດ ແລະ ກົດໝາຍລະຫວ່າງປະເທດ ຈາກສະຖາບັນປາຣີ ອີໂກນ ເລີ ໂຊຊາຍ ໂປລິຕິກ ປາຣີ ປະເທດຝຣັ່ງເສດ. ພະອົງຊົງເປັນນັກສຶກສາເກົ່າແກ່ຂອງມະຫາວິທະຍາໄລການເມືອງ ແລະ ການປົກຄອງແຫ່ງກຸງປາຣີສະໄໝນັ້ນ. ຫຼັງຈາກທີ່ພະອົງໄດ້ສຳເລັດການສຶກສາແລ້ວ ກໍໄດ້ກັບຄືນສູ່ພະລາຊະອານາຈັກລາວ ໃນເດືອນມົກກະລາຂອງປີນັ້ນເອງ. ພະອົງໄດ້ຖືກພະລາຊະທານແຕ່ງຕັ້ງຈາກພະລາຊະສານ ຕາຕັ້ງຈາກສົມເດັດພະລາຊະບິດາ ເປັນລາຊະທາຍາດລາຊະກຸມານ ວ່າໜ້າທີ່ເປັນອົງພະລາຊະເລຂານຸການຂອງພະບໍລົມລາຊະວັງຫຼວງພະບາງ. ໃນປີ 1959 ກົງກັບວັນທີ 29 ເດືອນຕຸລາ ໄດ້ຄອງລາຊະສົມບັດ. ໃນປີ 1984 ວັນທີ 13 ເດືອນພຶດສະພາ ສະຫວັນນະຄົດທີ່ສູນກັກກັນສະເລີຍເສິກແກ້ແຄ້ນທີ 01 ສົບຮາວ ເມືອງຊຳເໜືອ ແຂວງຫົວພັນ ສປປ ລາວ ອ້າງອີງຕາມໜັງສືລາຍງານທີ່ພວກສຳມະນາເປັນນາຍທະຫານໄດ້ຮັກສາພະອົງ ຕາມຄຳບອກເລົ່າຂອງຜູ້ທີ່ເຫັນດ້ວຍກັບຕາ, ໄດ້ຟັງກັບຫູ ແລະ ການເຄື່ອນໄຫວພາຍໃນສູນ 1 ສົບຮາວນັ້ນ ທໍລະມານ ຫຼື ເປັນແນວໃດນີ້ ກະອ້າງອີງຕາມນັ້ນ ບໍ່ໄດ້ມາຈາກຄຳເວົ້າຂອງຂ້າພະເຈົ້າແມ້ແຕ່ທັງສິ້ນ. ຈະຈິງຫຼືບໍ່ຈິງນີ້ ຂໍໃຫ້ທຸກທ່ານໄດ້ຟັງ, ມີຫູໃຫ້ຟັງ, ມີຕາໃຫ້ເບິ່ງ, ມີດັງໃຫ້ດົມ, ມີຫົວຄິດ ແລະ ມີສະຕິປັນຍາອັນໃດກໍຂໍໃຫ້ພິຈາລະນາດ້ວຍທ່ານເອງ. ຈາກພະລາຊະອານາຈັກມາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ລະບອບສັງຄົມນິຍົມຄອມມິວນິດ ໂດຍການນຳຂອງພັກປະຊາຊົນປະຕິວັດລາວ. ຈະຈິງຫຼືບໍ່ຈິງ ອັນນັ້ນຂ້າພະເຈົ້າບໍ່ຂໍກ່າວ, ແຕ່ມີອີກໃນໜຶ່ງກະເປັນຄຳທີ່ໃຫ້ສຳພາດຂອງທ່ານນາຍົກລັດຖະມົນຕີຂອງ ສປປ ລາວ ຜູ້ທຳອິດ ກ້າວເຂົ້າສູ່ສັງຄົມນິຍົມມາກຊິດເລນິນ ຕາຍຕົວ 100% ຂອງລະບອບຄອມມິວນິດ ທ່ານ ໄກສອນ ພົມວິຫານ ທີ່ວ່າພະອົງກະໄດ້ເຖິງສະຫວັນນະຄົດ ເຖິງແກ່ກຳດ້ວຍອາຍຸແກ່ຊະລາແລ້ວ, ລວມພະຊົນມາຍຸໄດ້ 77 ພະວັດສາ ຫຼືວ່າ 77 ປີ. ໃນລາຊະການຂອງພະອົງໄດ້ຂໍກ່າວມີດັ່ງນີ້: ພະບາດສົມເດັດເຈົ້າຟ້າມະຫາຊີວິດ ສີສະຫວ່າງວັດທະນາ, ອົງສົມເດັດພະໄຊຍະເສດຖາ ຂັດຕິຍະວົງສາ, ຂັດຕິຍະສຸລິຍະວົງສາ, ມາຈາກສາຍລາຊະວົງຂອງພະເຈົ້າຟ້າງຸ່ມມະຫາລາດໂດຍຕົງ ແລະ ຍັງບໍ່ໄດ້ປ່ຽນລາຊະວົງຈັກເທື່ອ. ນັບວ່າ ມີອັນເປັນມາເວລາຍາວນານຊ້ານານຂອງປະຫວັດສາດລາວລ້ານຊ້າງ ຮວມເຖິງ 643 ປີ, ຈົນເຖິງໃນປີຂອງມີການປ່ຽນແປງການປົກຄອງປະເທດໃນລະບອບໃໝ່, ບໍ່ມີເຂົາແລະກໍບໍ່ມີເຮົາ, ຄົ້ນໃຫ້ເຖິງກົກ ແລະກໍຫຼົກໃຫ້ເຖິງຮາກປະຫວັດສາດຂອງລາວອັນມືດມົນ. ປະຊາຊົນລາວຫຼາຍຄົນທີ່ຍັງບໍ່ທັນຮູ້ຈັກໃນຄວາມເປັນມາ ແລະ ການປ່ຽນແປງໃນລະບອບນັ້ນ, ຊຶ່ງວ່າລູກຫຼານຜູ້ເກີດໃໝ່ໃຫຍ່ລຸນກໍບໍ່ຮູ້, ແຕ່ວ່າເວົ້າຄວາມຈິງນີ້ຂໍໃຫ້ພິຈາລະນາເອົາເອງ. ໃນຂັ້ນຕໍ່ໄປຢ່າໃຫ້ມີການເກຍແຄ້ນ, ມີອາຄາດບາດໝາງກັນຈັກເທື່ອ. ຄັນຖ້າວ່າລາວເຮົາຖືສາສະໜາພຸດ ເອົາຕາມຮີດຄອງປະເພນີ, ຢ່າສູ່ໃຊ້ຄວາມຮຸນແຮງ ແລະ ຄວາມມີອາຄາດບາດໝາງກັນນັ້ນ, ມັນບໍ່ແມ່ນລາວ, ມັນແມ່ນຊາດອື່ນມາເຮັດໃຫ້ລາວທຳລາຍກັນເອງ, ຂ້າກັນເອງ. ຈັ່ງຊັ້ນ ລູກຫຼານລາວເກີດໃໝ່ໃຫຍ່ລຸນ ຕ້ອງຮັກກັນທຸກຊົນຊາດຊົນເຊື້ອເຜົ່າພັນຢູ່ໃນປະເທດ ແມ່ນມາຈາກເຊື້ອຊາດໄຕລາວດ້ວຍກັນ. ໃນປີ 1959 ໃນວັນທີ 29 ເດືອນຕຸລາ, ພະອົງໄດ້ຮັບລາຊະສົມບັດແທນພະລາຊະບິດາ ພະເຈົ້າຟ້າສີສະຫວ່າງວົງ ອົງສົມເດັດທຳມິກະລາດ. ໃນປີ 1959 ໃນວັນທີ 29 ເດືອນຕຸລາ, ພະອົງໄດ້ຮັບລາຊະສົມບັດແທນພະລາຊະບິດາ ພະເຈົ້າຟ້າສີສະຫວ່າງວົງ ອົງສົມເດັດທຳມິກະລາດ, ແຕ່ກໍຍັງບໍ່ທັນໄດ້ຂຶ້ນສະເຫວີຍລາຊາພິເສກເທື່ອ, ຍ້ອນວ່າປະເທດຊາດຍັງບໍ່ທັນມີຄວາມຖືກຕ້ອງປອງດອງຊາດ, ມີທັງເສິກພາຍໃນປະເທດບໍ່ສິ້ນສຸດລົງ ແລະ ຍັງລໍຖ້າໃຫ້ສອງແຂວງພາກເໜືອໄດ້ເຂົ້າມາຮ່ວມໃນວົງສາຄະນາຍາດແຫ່ງຊາດເສຍກ່ອນ, ເຊັ່ນ ແຂວງຜົ້ງສາລີ ແລະ ຊຳເໜືອ ຈາກພວກແນວລາວອິດສະຫຼະ. ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາເປັນກະສັດໃນລະບອບເສລີປະຊາທິປະໄຕ ຢູ່ພາຍໃຕ້ກົດໝາຍແຫ່ງລັດຖະທຳມະນູນແຫ່ງຊາດອັນດຽວ, ເປັນອົງພະປະມຸກອົງທຳອິດຂອງລາວທີ່ໄດ້ຮັບການສຶກສາຂັ້ນສູງສຸດແບບຕາເວັນຕົກ ແລະ ຢາກທ້ອນໂຮມລາວທຸກແຄວ້ນເຂົ້າມາຢູ່ໃນວົງສາຄະນາຍາດແຫ່ງຊາດດຽວກັນ ຕາມແບບສະບັບຂອງອົງພະລາຊະບິດາ ພະເຈົ້າສີສະຫວ່າງວົງ ທີ່ໄດ້ທ້ອນໂຮມເອົາສາມອານາຈັກເຂົ້າກັນໄດ້ ໃນຊົງສັນຍານາມວ່າ ພະປິຍະທຳມິກະລາດ ສົມເດັດພະເຈົ້າສີສະຫວ່າງວົງ ໃນສະໄໝລາຊະການແຜ່ນດິນຂອງພະອົງນີ້ ແລະ ຍັງມີພະລາຊະສານໃຫ້ລັດຖະບານຂອງພະອົງ ເອົາດິນດອນຕອນຫຍ້າໃຫ້ລາຊະດອນທີ່ໜີຄວາມທຸກຍາກລຳບາກ. ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາເປັນກະສັດໃນລະບອບເສລີປະຊາທິປະໄຕ ຢູ່ພາຍໃຕ້ກົດໝາຍແຫ່ງລັດຖະທຳມະນູນແຫ່ງຊາດອັນດຽວ, ເປັນອົງພະປະມຸກອົງທຳອິດຂອງລາວທີ່ໄດ້ຮັບການສຶກສາຂັ້ນສູງສຸດແບບຕາເວັນຕົກ ແລະ ຢາກທ້ອນໂຮມລາວທຸກແຄວ້ນເຂົ້າມາຢູ່ໃນວົງສາຄະນາຍາດແຫ່ງຊາດດຽວກັນ ຕາມແບບສະບັບຂອງອົງພະລາຊະບິດາ ພະເຈົ້າສີສະຫວ່າງວົງ ທີ່ໄດ້ທ້ອນໂຮມເອົາສາມອານາຈັກເຂົ້າກັນໄດ້ ໃນຊົງສັນຍານາມວ່າ ພະປິຍະທຳມິກະລາດ ສົມເດັດພະເຈົ້າສີສະຫວ່າງວົງ ໃນສະໄໝລາຊະການແຜ່ນດິນຂອງພະອົງນີ້ ແລະ ຍັງມີພະລາຊະສານໃຫ້ລັດຖະບານຂອງພະອົງ ເອົາດິນດອນຕອນຫຍ້າໃຫ້ລາຊະດອນທີ່ໜີຄວາມທຸກຍາກລຳບາກ ໄດ້ມີສິດທິເສລີພາບໃນການທຳມາຫາກິນລ້ຽງຊີບ, ສ້າງສາພັດທະນາ ຖານະຄອບຄົວຢ່າງມາກມາຍ, ຫາສິ່ງອັນໃດຈະປຽບປານໄດ້ໃນລາຊະການຂອງພະອົງ. ເປັນຕົ້ນວ່າ ພີ່ນ້ອງໄຕລາວອີສານ ທາງພາກອີສານ ທີ່ແມ່ນເຊື້ອຊາດໄຕລາວດ້ວຍກັນ ແລະ ທາງພາກເໜືອ ພີ່ນ້ອງໄຕລື້ ໄຕດຳ ແລະ ໄຕແດງອື່ນໆ ແລະ ພີ່ນ້ອງຊາວມົ້ງ ຊາວຂະມຸ ຊາວມ້ຽນ ແລະ ຊາວອາຂ່າ ອາກໍຕ່າງໆ, ຊົນກຸ່ມນ້ອຍທີ່ໜີຈາກຄວາມຮ້ອນມາເພິ່ງເຢັນ ມາເພິ່ງບາລະມີຂອງພະອົງ, ປົກຄອງບັນດາວົງສາຄະນະຍາດລາວຟາກຝັ່ງຂວາແມ່ນ້ຳລ້ານຊ້າງ ກໍໄດ້ໜີມາຂໍເພິ່ງບາລະມີໂພທິສົມພານຂອງພະອົງ ເປັນຈຳນວນມາກມາຍ. ໃນປີ 1943 ພະອົງຊົງຮັບຕ້ອນພະບາດສົມເດັດເຈົ້າຟ້ານໍລະດົມສີຫະນຸ ທີ່ສະເດັດມາຢ້ຽມຢາມລາຊະອານາຈັກລາວຢ່າງເປັນທາງການ. 1945 ກອງທັບຍີ່ປຸ່ນໄດ້ເຂົ້າຍຶດຄອງລາຊະອານາຈັກລາວໃນວັນທີ 2 ກັນຍາ. ສົມເດັດເຈົ້າມະຫາອຸປະລາດ ເພັດຊະລາດ ລັດຕະນະວົງສາ ອົງຄະນະເສນາບໍດີ ຊົງປະກາດໂຮມລາວເປັນພະລາຊະອານາຈັກລາວ ໂດຍເອົາແຂວງພາກໃຕ້ເຂົ້າຮ່ວມໃນວົງສາຄະນະຍາດ. ໃນຈຳນວນແຂວງພາກໃຕ້ມີຄື ພະລາຊະກໍລະນີຍະກິດ ແລະ ເຫດການສຳຄັນໆ ໃນຊ່ວງລາຊະການຂອງພະອົງມີດັ່ງນີ້: ປີ 1940 ພະອົງໄດ້ເຂົ້າຮ່ວມໃນກິດຈະການຕ່າງໆ ທີ່ພະອົງເຫັນວ່າຈະນຳເອົາຜົນດີມາສູ່ປະເທດຊາດ ຄື ຊົງສະເດັດແຫ່ຕິດຕາມພະລາຊະບິດາ ໄປຮ່ວມໃນງານພະລາຊະປະສົງໃນລາຊາພິເສກ ພະບາດສົມເດັດເຈົ້າຟ້ານໍລະດົມສີຫະນຸ ທີ່ລາຊະອານາຈັກກຳປູເຈຍ. ພະອົງຊົງມີພະນາມວ່າພະບໍລົມຂັດຕິຍະສຸລິຍະວົງສາ ພະເຈົ້າສີສະຫວ່າງວັດທະນາແຫ່ງເສດຖະສັດລ້ານຊ້າງຮົ່ມຂາວແຫ່ງພະລາຊະອານາຈັກລາວ. ອັນນີ້ແມ່ນນາມທີ່ຖືກຕ້ອງ ທາງລາຊະສຳນັກພະລາຊະວັງໄດ້ໃຫ້ສັນຍານາມ ແລະ ສະພາລາຊະມົນຕີ, ສະພາຜູ້ແທນລາຊະດອນ ແລະ ບ່າວໄພ່ລາຊະດອນໄດ້ກ່າວເອີ້ນຂານຂອງພະອົງຕະຫຼອດມາ.